ສະບາຍດີທຸກຄົນ, ມື້ນີ້ຊິພາມາເບິ່ງວິທີແກງໜໍ່ໄມ້ເນາະທຸກຄົນເນາະ, ແກງໜໍ່ໄມ້ແຊບໆ ແບບບ້ານເຮົາເລີຍທຸກຄົນ. ໜໍ່ໄມ້ກໍມາຈາກບ້ານ, ຜັກຂະແຍງກໍມາຈາກບ້ານທຸກຄົນ. ພໍດີວ່າເອື້ອຍໃນບ່ອນທີ່ຂ້ອຍເຮັດງານນະ ລາວກັບບ້ານລາວເອົາໜໍ່ໄມ້ມາທຸກຄົນ. ທີນີ້ລາວກໍຊິມາແກງສູ່ເພື່ອນໆ ຫຼືວ່າໝູ່ເຮັດງານນຳກັນແຫຼະທຸກຄົນ, ຄືແບບມີຫຍັງລາວກໍແບ່ງປັນຈັ່ງຊີ້ນະ, ບໍ່ວ່າຊິເປັນແກງໜໍ່ໄມ້ ແກງອີ່ຫຍັງຕ່າງໆ ເວລາລາວເຮັດກິນນີ້ ລາວຊິແບ່ງໝູ່ເພື່ອນຮ່ວມງານທຸກຄົນ, ກໍຄືລາວໃຈດີແຮງນີ້. ລາວແກງ ມີເຫັດທຳມະຊາດຈາກບ້ານເຮົານຳ ແບບຫຼາຍຢ່າງແຮງ, ເຫັດກໍແບບບາງເອີ້ນເຫັດດິນເຫັດຫຍ້ານັ້ນແຫຼະທຸກຄົນ, ມີເຫັດນ້ຳໝາກ ເຫັດນ້ຳມອງ ເຫັດຖ່ານ ອີ່ຫຍັງລວມມິດ. ວິທີແກງໜໍ່ໄມ້ໃສ່ ລາວກໍຊິໃສ່ເຂົ້າເບືອປາແດກຫຼາຍແດ່ເນາະທຸກຄົນ, ເພາະວ່າແກງໜໍ່ໄມ້ມັນຕ້ອງແຊບຫັ້ນນະທຸກຄົນ, ຖ້າເຮົາບໍ່ໃສ່ຫຼາຍມັນກໍຊິເປັນແກງຈືດໄປຊີ້ນະ, ເພາະວ່າອີກຢ່າງເຮົາແກງໝໍ້ໃຫຍ່ແຮງ ກໍຄືແກງຫຼາຍ ເພາະວ່າໝູ່ເພື່ອນເຮັດງານນະຫຼາຍຄົນທຸກຄົນ, ໝູ່ເພື່ອນນະ ກໍຄືລາວກໍຊິຕັກໃສ່ຖ້ວຍນ້ອຍແບ່ງໆ ແຕ່ລະຄົນ ແຕ່ລະຄົນ ຊິລາວແບ່ງເກືອບທຸກຄົນເລີຍນະທຸກຄົນ, ແບບເປັນຄົນລາວນະ, ແຕ່ບາງຄົນເຂົາກໍບໍ່ກິນຊີ້ນະ ອັນຄົນໄທນະ, ລາວກໍເລີຍແບ່ງແຕ່ຄົນລາວຄືກັນ. ບາດນີ້ ນີ້ໜ້າຕາເປັນຈັ່ງໃດທຸກຄົນ ເປັນຕາແຊບບໍ່? ໃສ່ໝາກອຶ ໃສ່ເຫັດໄປຊີ້. ນີ້ ທີນີ້ກໍໃສ່ເຫັດກະແຕ່ນ ແຕ່ວ່າເອື້ອຍລາວເອີ້ນເຫັດຫູໜູເນາະ, ແຕ່ບ້ານຂ້ອຍເອີ້ນເຫັດກະແຕ່ນທຸກຄົນ, ຂ້ອຍເອີ້ນແປກໆແດ່ໄດ໋ທີນີ້. ນີ້ ອັນນີ້ກໍຄືລາວແກງຕັ້ງແຕ່ມື້ວານແຫຼະທຸກຄົນ, ແຕ່ວ່າຂ້ອຍມາພາກສຽງມື້ນີ້ ເພາະວ່າມື້ວານນີ້ຂ້ອຍຄາເຮັດງານຢູ່ທຸກຄົນ, ເອື້ອຍລາວກໍເລີຍສົ່ງຄລິບໃຫ້, ແຕ່ວ່າລາວກໍເຮັດຄລິບຄືກັນທຸກຄົນ, ແລ້ວກໍລາວກໍອາດຈະຖ່າຍຍາວແດ່ ແຕ່ຂ້ອຍກໍໄດ້ຕັດເອົາສັ້ນແດ່ເນາະທຸກຄົນ, ເພາະວ່າ ທີນີ້ເຮົາກໍມາລໍໃຫ້ໝໍ້ເດືອດ, ໝໍ້ເດືອດແລ້ວເຮົາກໍຄົນໆໆ ທຸກຄົນ, ຂະລົນ ຄືບໍ່ໃຫ້ເຂົ້າເບືອນະຕິດໝໍ້, ຖ້າເຮົາບໍ່ຄົນກໍຄືແບບເຂົ້າເບືອມັນຈະຕິດໝໍ້ເນາະທຸກຄົນ. ພໍຄົນໄປໄດ້ສັກພັກກໍໃກ້ຊິສຸກແລ້ວ, ເຮົາກໍຕຽມໃສ່ຜັກຂະແຍງທຸກຄົນ. ນີ້ເອື້ອຍລາວກໍຊີມເບິ່ງ ແຊບໆ ລາວບໍ່ຕ້ອງປຸງຫຍັງເລີຍ, ແບບຊຳນານແລ້ວໃນການແກງໜໍ່ໄມ້ ເພາະແກງຕະຫຼອດເລີຍທຸກຄົນ, ແບບ ຄືແບບບໍ່ພາດ. ນີ້ ກິ່ນຫອມ ພໍແຕ່ເທຜັກຂະແຍງລົງໄປ ກິ່ນຫອມຂຶ້ນມາທັນທີເລີຍ. ໂອ້ໂຫ ແກງຍາມໃດແຊບຍາມນັ້ນ ເບິດກ້ຽງທຸກໝໍ້ ບໍ່ຍາກລ້າງທຸກຄົນເອີຍ. ຂອບໃຈເອື້ອຍລາວທີ່ແກງໜໍ່ໄມ້ໃຫ້ກິນແຊບໆມື້ນີ້.